ນ້ອມໄຫວ້ພະລັດຕະນະໄຕ, ຂໍນ້ອມນະມັດສະການ ແລະ ຖວາຍຄວາມເຄົາລົບແດ່ພະອາຈານໃຫຍ່ ມະຫາເຖລານຸເຖລະ ຄະນະສົງຈາກປະເທດເກົາຫຼີ. ເນື່ອງຈາກວ່າວັນວິສາຂະບູຊາ ຖ້າກ່າວເຖິງຄວາມເປັນມາຂອງພະພຸດທະເຈົ້າ ກໍຄືເປັນວັນຄົບຮອບການປະສູດຕັດສະຮູ້ ແລະ ປະລິນິບພານຂອງອົງສົມເດັດພະສຳມາສຳພຸດທະເຈົ້າ. ຂໍໃຫ້ທຳມະຂອງພວກເຮົາທັງຫຼາຍ ບໍ່ວ່າຈະຢູ່ໃນມຸມໃດກໍຕາມຂອງໂລກ, ນັ້ນກໍຄືອະລິຍະສັດສີ່ ທຸກ ສະມຸດໄທ ນິໂຣດ ມັກ ຈົ່ງກະຈອນກະຈາຍໄປທົ່ວສາລະທິດ ລົງສູ່ຈິດໃຈຂອງປະຊາຊົນທົ່ວໂລກ, ມວນມະນຸດທົ່ວໂລກ ແລະ ພົມມະວິຫານສີ່ ພົມມະວິຫານສີ່ ຄືເມດຕາ ກະລຸນາ ມຸທິຕາ ອຸເບກຂາ ຈົ່ງກະຈອນກະຈາຍໄປ ເພື່ອຊ່ວຍເຫຼືອ ເກື້ອກູນ ເອື້ອກະທ້ອນ ຮັກແພງ ສາມັກຄີປອງດອງເຊິ່ງກັນແລະກັນ ໃຫ້ແກ່ປະຊາຊົນຊາວເກົາຫຼີ ກໍຄືປະຊາຊົນມວນມະນຸດທົ່ວໂລກ ກໍຄືປະຊາຊົນລາວທົ່ວປະເທດເກົາຫຼີ ແລະ ປະຊາຊົນລາວທົ່ວປະເທດເກົາຫຼີ ແລະ ລັດຖະບານເກົາຫຼີທຸກທ່ານ ທີ່ມີສ່ວນຮ່ວມໃນການສະເຫຼີມສະຫຼອງວັນສຳຄັນດັ່ງກ່າວ ຄືວັນວິສາຂະບູຊາໃນປະເທດຂອງທ່ານ. ຂໍໃຫ້ງານຈົ່ງສຳເລັດລຸລ່ວງ ແລະ ຮັບໝາກຜົນຢ່າງຈົບງາມ. ຂໍຈົ່ງສະເຫຼີມສະຫຼອງດ້ວຍຄວາມມ່ວນຊື່ນເບີກບານໃນທາງຄຸນນະທຳ ແລະ ກໍຂໍອຳນວຍໄຊອວຍພອນແກ່ທ່ານທັງຫຼາຍ ຈົ່ງປະສົບຜົນສຳເລັດໃນພາລະກິດທາງສາສະໜາ, ພາລະກິດສ້າງສາປະເທດຊາດ, ພາລະກິດໃນການທຳມາຫາລ້ຽງຊີບຂອງປະຊາຊົນທຸກທ່ານທຸກຄົນ. ຈົ່ງປະກອບໄປດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ຈົ່ງບັງເກີດມີແກ່ພໍ່ແມ່ຄູບາອາຈານ, ການນຳພາກລັດຂອງປະເທດ, ປະຊາຊົນເກົາຫຼີທຸກທ່ານທຸກຄົນດ້ວຍກັນເທີ້ນ. ຂໍນະມັດສະການ ແລະ ຈະເລີນພອນ.